ບາຍດີຕອນເຊົ້າ ວັນທີ 3 ຂອງປີໃໝ່ແລ້ວ ປີໃໝ່ແລ້ວ ເລາະຮົ້ວເລາະສັງ ເລາະເຮືອນເລາະຊານ ເລາະຕາມເຮືອນຕາມຊານ. ບໍ່ໄດ້ໄປໃສ ປີໃໝ່ແລ້ວພີ່ນ້ອງ ຂ້ອຍກະໜຸ່ມລົງກວ່າເກົ່າ ໜຸ່ມລົງອີກແລ້ວ 1 ປີ ປີນີ້ກະ 2026 ໜຸ່ມໄປອີກ 1 ປີ ເລາະຕາມເລົ້າຕາມແຄ ກະມີວຽກຫຼາຍຢູ່ດອກວ່າ ວຽກຫຍັງວ່າຊັ້ນ ວຽກອະນາໝອກອະນາໄມນີ້ແຫຼະ ເກືອໝູເກືອໄກ່ ອະນາໝອກອະນາໄມກະປາດໂທ້ ແຮງຂ້ອຍກະຈັກໄປຊິໄດ້ແລ້ວ ໜຸ່ມລົງ 1 ປີວ່າຊັ້ນ ນີ້ກະມື້ວັນເຄິ່ງເດືອນເນາະ ຂອງເດືອນລາວກະໄດ້ເຄິ່ງເດືອນແລ້ວ ກະມາຫາເກັບດອກໄມ້ ເກັບດອກໄມ້ບູຊາພະ ບູຊາພະ ເກັບດອກໄມ້ບູຊາພະ ບູຊາພະກະໃສ່ບາດແລ້ວເນາະຕອນເຊົ້ານີ້. ໂອ້ ໝາກບວບຂ້ອຍກະຍັງບໍ່ທັນໄດ້ຮ່ວງນະເຈົ້າ ຍັງມີຢູ່ໝາກບວບກະໄດ້ ບວບກະເປັນໝາກງາມໆ ໂອ້ຍ ຫາກແຕ່ວ່າໃຫຍ່ບໍ່ທັນກັນ ເພາະວ່າມັນເຄືອດຽວ ບາງເທື່ອກະໄດ້ສາມສີ່ໝາກ. ນີ້ ຕອນນັ້ນກະຂໍແລ້ວເນາະ ຊິມີໝາກງາມອີກໝາກໜຶ່ງຫັ້ນ ຕຸ່ນເຕັ້ນ ຕຸ່ນເຕັ້ນ ລົມໆ ນີ້ກະໄດ້ ລົມ ໝາກນີ້ ເອົາອັນດອກໄມ້ ຍອດໜໍ່ໄມ້ ດອກໄມ້ແຫຼະ ບູຊາພະ ບໍ່ໄດ້ເຮັດຫຍັງຫຼູຫຼາດອກ ບ້ານຂ້ອຍກະໄດ້ສະບາຍ. ບວບແກ່ນັ້ນໄວ້ເຮັດແນວ ໜ້າຄືຊິໄດ້ຫຼາຍຢູ່ດອກ ຄັນບໍ່ເອົາ ແຕ່ຮາກມັນກະຂຶ້ນຄືເກົ່າເດ້ ປີໜ້າກະແຕກຂຶ້ນຄືເກົ່າ. ຮາກໝາກບວບກະໄດ້ ໂຕນີ້ບໍ່ໄດ້ປູກ ມັນຂຶ້ນເອງ ເພາະວ່າມີຮົ້ວມັນກະຂຶ້ນເອງໂລດ ມັນບໍ່ໄດ້ຍາກເນາະ ຂອງຢູ່ຂອງກິນກະໄດ້ ຂຶ້ນເອງໂລດ. ເວົ້າແລ້ວກະໄປກ່ອນເນາະ ຕາເວັນມັນຂຶ້ນສູງແລ້ວ. ເພິ່ນຕີລະຄັງດົນແລ້ວວ່າຊັ້ນ ໄປວັດໄປວາກ່ອນເດີ ມື້ນີ້ເດີ ຊິຮອດວັດໄວຢູ່ດອກ. ບາຍບາຍພີ່ນ້ອງ ພົບກັນ ພົບກັນອີພີໜ້າ.